ວ່າຄະແນນຕາມນັ້ນມັນກໍຕ້ອງເທແລ້ວ ຕ້ອງໄດ້ທາສີກ່ອນເນາະ. ແມ່ນ. ມັນຈັ່ງບໍ່ເປື້ອນ. ຄະແນນວ່າເຮົາຕິດໂກໂລກ່ອນນີ້ກໍມັນຊິເປື້ອນອີກພີ່ນ້ອງເອີຍ. ຕ້ອງທາສີແລ້ວ ແລ້ວກໍຈັ່ງ ແລ້ວທາສີເບິດຈັ່ງຕິດໂກໂລ. ໂກໂລນີ້ເປັນຂັ້ນຕອນສຸດທ້າຍວ່າຊັ້ນຊະ. ຕິດແລ້ວເກັບສີບາດຈົບ. ໂດຍ ຕິດແລ້ວ ແລ້ວເກັບສີຕາມຂອບຕາມນັ້ນນີ້ອີກໜ້ອຍໜຶ່ງເນາະ. ແຕ່ວ່າປູນນີ້ບໍ່ພໍຢູ່ແລ້ວພີ່ນ້ອງ ປູນນີ້ ເພາະວ່າມັນຍັງເຫຼືອຢູ່ຫົກກະສອບພີ່ນ້ອງເອີຍ. ຫົກສອບ ເທພື້ນຫ້ອງ ສອງຫ້ອງນີ້ລາວກໍວ່າຕີໄປແລ້ວຫ້າສອບ ຫ້ອງນີ້ອີກສອງສອບເຄິ່ງ 10 ສອບເນາະ. ສອງຫ້ອງນີ້ປະມານ ສີ່ຫ້ອງປະມານ 10 ສອບພີ່ນ້ອງເອີຍ. ເພາະວ່າເຫຼືອມາເຮົາຍັງມີກະໂລຢູ່ເດ້. ໂດຍ. ມີບອກຊື້ກະໂລເບິດຕິ ທາງເວົ້ານີ້ຄືຊິຂຶ້ນຕາມແຜນເພິ່ນ ຄືຊິໄດ້ປູເບິດ. ເນີ້ຍ ຊິເປັນກະໂລນ້ອງໆ ໂຕນີ້ວ່າຊິໃສ່ຫ້ອງນ້ຳ ຫຼືຊິເຂົ້າທາງເຂົ້າ ມີຕາມເບິດນະ. ໂອ້ ບາງເທື່ອກະໂລເບົານິວນີ້ ບາງເທື່ອຈະໃສ່ຫ້ອງ ປ່ຽນ ເພິ່ນຊິຊື້ປ່ຽນ. ອໍ ແຕ່ວ່າງາມຢູ່ທີ່ແບບວ່ານ້ອງໆເພິ່ນຢ້ານອະນາໄມຂີ້ຝຸ່ນຂີ້ດິນຍາກບໍ່ ຄືໃດເພິ່ນປຶກສາຢູ່. ມັນເປັນກະໂລຫຍາບບໍ່? ແມ່ນ ແຕ່ວ່າບາງເທື່ອເພິ່ນບໍ່ໄດ້ລົງຄລິບບໍ່ ຫຼືວ່າເພິ່ນບໍ່ລົງກັບໝູ່ເພິ່ນ. ເພິ່ນປຶກສາລົມກັບຫຼິ້ນກັບຂ້ອຍຫັ້ນນະ ກັບຊ່າງ. ໂດຍ ໂດຍ. ແຕ່ວ່າງາມເຖິງງາມແລ້ວເພິ່ນບອກ. ກໍຍັງເວົ້າບໍ່ໄດ້ວ່າຊັ້ນຊະ ພີ່ນ້ອງເອີຍ ກໍຖ້າຕິດຕາມເບິ່ງທາງ ນີ້ກໍເພິ່ນຊື້ ເພິ່ນເວົ້າວ່າຕິດແອວນີ້ບາງເທື່ອຊິສອງແຜ່ນພຸ້ນໃດ໋. ໂອ້. ຕິດແອວ ຂຶ້ນ ເວົ້າຂຶ້ນຜາເນາະ. 40 ຂຶ້ນມາພີ້ ຂຶ້ນຜາ. 40 ກໍຫວຍ 80 ເດ້ ບໍ່ຢູ່ເອີຍ. ຄັນວ່າຂຶ້ນຜາອີກນີ້ຊິຍາກອີກເນາະ. ໂອ້. ໂຕນີ້ນີ້ກໍຍາກຢູ່ໃດ໋ພີ່ນ້ອງ ຂຶ້ນຜານີ້ກໍ. ໂອ້ ລົມຫຼິ້ນຫົວກັບແມ່ລີເນາະ ເພິ່ນວ່າບາງເທື່ອໜ້າຈະໄດ້ປ່ຽນແຜນໜ້ອຍໜຶ່ງພີ່ນ້ອງເອີຍ ເລື່ອງກໍ ເອົາ ມາພີ່ນ້ອງ ບັດນີ້ເນາະ ມາຕໍ່ກັນພີ່ນ້ອງເອີຍ. ໂທ້ເນາະ ທາງພໍ່ຊ່າງເພິ່ນເລີ່ມມາປັບໜ້າດອກໜ້າດິນ ຕຽມແລ້ວບາດນີ້ພີ່ນ້ອງເນາະ. ຕຽມເທ ຕຽມຫ້ອງນີ້ເລີຍພີ່ນ້ອງເນາະ. ໃຊ່ ຊິເທສອງຫ້ອງນີ້ກ່ອນບໍ່ພໍ່ຊ່າງ? ແມ່ນ. ເທແຕ່ພີ້ ສະບາຍດີແລ້ວ ໄລ່ ໂອ້ ໃຊ່ ຄືມືດແທ້ກ້ອງເລີຍ. ໂອ້ ຂໍໂທດນຳເວລາພີ່ນ້ອງເນາະ. ດຽວເພິ່ນຊິເລີ່ມປັບ ເລີ່ມເທອອກທີ່ຫ້ອງນີ້ອອກໄປເລີຍພີ່ນ້ອງເນາະ. ເດີ ກຳລັງປັບພີ່ນ້ອງເອີຍ. ຮຽບຮ້ອຍບໍ່ ປັບນີ້? ເຫຼືອເບິ່ງພຽງນະ ຕົວນັ້ນສູງປັບລົງ. ເອົ້າ ໂອ້ຍ ກໍດຽວວ່າໄມບໍ່ໄດ້ອີກ ສະດອກ ຕົກໃຈເບິດ. ມັນຈະ ຫ້ວຍ ມັນເຄີຍນະພີ່ນ້ອງເອີຍ ເທື່ອໜຶ່ງສອງເທື່ອເລີຍ. ເຮັດໄປນຳ ປັ່ນໄປນຳ ເພາະວ່າຫຼ່ຽມມັນຊ້າຢູ່ແລ້ວ ຄ່ອຍເຮັດໄປ. ເຂົ້າມານ້ຳໄປນຳ. ຈຳວ່າແລ້ວແຫຼະ ໂບກຫາເນາະ. ແມ່ນ ຕ້ອງເກັບງານຢູ່. ແມ່ນ ເກັບງານເລັກນ້ອຍພີ່ນ້ອງເອີຍ. ເພິ່ນເລີຍເທພື້ນໄປນຳພີ່ນ້ອງເນາະ. ຢູ່ເຮົາກະບໍ່ແມ່ນຊິບໍ່ໄດ້ມີງານ ມີງານຕະຫຼອດ ເຮັດໄປຈົນມັນເບິດງານພຸ້ນ. ໂດຍ. ເຮີດໂລດເດ້ ໜ້ອຍເນາະ. ແຕ່ນີ້ຫາຄ່ຳ ຈັກວ່າເກືອບແລ້ວພຸ້ນບໍ່ຈັກພີ່ນ້ອງເອີຍ. ຄັນວ່າເອົາອີ່ຫຼີນີ້ເນາະ. ແມ່ນ. ຄັນວ່າບໍ່ມີຫຍັງຜິດພາດພີ່ນ້ອງເອີຍ ຖ້າຕິດຕາມເບິ່ງນຳກັນ ສຳລັບເທພື້ນມື້ນີ້. ເອົາເສື້ອອະນາໄມໄປແລ້ວ. ກໍທາງພໍ່ເພິ່ນຈະເລີ່ມກະກຽມ ປັບໜ້າດອກໜ້າດິນ ພີ່ນ້ອງເອີຍເນາະ ມາແທກ ແລ້ວກໍເອົາດິນເຂົ້າແລ້ວບັດນີ້ເນາະ ເອົາຊາຍເອົາຫີນເຂົ້າມາ ເອົາປູນເຂົ້າມາປະສົມ. ຊ່ອຍກັນພີ່ນ້ອງເອີຍ ມື້ນີ້ດຽວກໍຊິຊ່ອຍກັນ ນ້ອງເພິ່ນດອກເພິ່ນເນາະ ກໍ່ສ້າງ ທີມງານກໍຄືວ່າບໍ່ມາຊ້ຳບໍ່ຈັກ ບ່າວນິວ ບ່າວບີ້ ກໍມື້ນີ້ ມື້ງານໜັກນີ້ບໍ່ມີໃຜມາບໍ່ຈັກເນາະ ເຈົ້າວ່າຮູ້ບໍ່ຈັກເອີຍ. ຈັງຫວະນີ້ແລ້ວ ໄດ້ດື່ມແລ້ວເປົ່າ ບ່າວນິວເພິ່ນວ່າບໍ່ໄດ້ມາແລ້ວ ເພິ່ນວ່າມື້ນີ້ ໂອ້ ເພິ່ນວ່າໄປອັນເຮືອນດີວ່າຊັ້ນ. ໂອ້ ຈັ່ງວ່າ ໄປ ເຮົາຫຍອກໄປຊື່ເດີພີ່ນ້ອງເດີເນາະ. ງານໜັກທຸກມື້ແຫຼະ. ແລ້ວ ໄດ້ສ່ຳໃດກໍເອົາເທົ່ານັ້ນເນາະ ສອງຜົວເມຍ. ໂອ້ ວານນີ້ບໍ່ໄດ້ຄິດແລ້ວວ່າເພິ່ນຊິເລັ່ງແຮງໃດ. ເມຍໃສ່ໂຕໂທ ລາວວ່າເຮັດ ເຮັດ ໂດຍ ເບິ່ງແລ້ວວ່າລາວຫຼິ້ນ ບໍ່ໄດ້ ເພາະວ່າເຮັດກ້ອຍປູນໃຫ້ ເຮັດແທ້ຕິ ເຮັດອີ່ຫຼີເນາະວ່າ ເຊີຍໄດ້ ມັນຈະມີໝົດແລ້ວໄປນຳເອງ. ແມ່ນ ໂອ້ຍ ແມ່ນລະ ຊັ້ນລະມື້ນີ້ຍັງບໍ່ທັນແລ້ວເນາະ ຍັງບໍ່ໄດ້ ຕົວະກຽດ ບໍ່ໄດ້ງົງແລ້ວ ປົກກະຕິລາວເລັ່ງໃຫ້ມັນທັນນີ້ເດ້. ທັນຂຶ້ນລາວອະ ເດີເຮົາປູກາງຄືນກະມັນຢູ່ຕ່ຳ ໃຄແນ່ມັນບໍ່ແລ້ວ. ແມ່ນ ເບິດປູນເບິດແນວໄປເລື້ອຍໆ. ໂດຍ ປູນທີ່ເຮົາເຫຼືອສາບ ເຮົາກໍເທປັບຕົວນີ້ ກໍເທໄລ່ມາເລີຍນະ. ເຮັດຢູ່ໄລ່ມາເລີຍ. ຈະເປັນແມັດຂ້ອຍແລ້ວ. ໂດຍ ຈັ່ງວ່າເບິ່ງສາຍຟ້າໄປໃສແລ້ວພີ່ນ້ອງເນາະ ໄປອີກແລ້ວບໍ່ສາຍຟ້ານີ້ເນາະ ວ່າແຕ່ເມື່ອຍ ເມື່ອຍ ບໍ່ຈັກໄປທາງໃດ ໃຫ້ສູບນ້ຳໄດ້ເມື່ອຍພີ່ນ້ອງເອີຍເນາະ. ກໍບໍ່ໄດ້ວ່າຫຍັງເພິ່ນດອກພີ່ນ້ອງເອີຍເນາະ ແຕ່ວ່າພຸ້ນແຫຼະ ຢູ່ນຳຈົວພຸ້ນແຫຼະພີ່ນ້ອງເອີຍເນາະ ສາຍຟ້າກໍໄດ້. ຫ້ອງນີ້ກໍປັບຮຽບຮ້ອຍເນາະ ຕຽມພີ່ນ້ອງເອີຍ. ຮະ ເມື່ອຍ ເມື່ອຍຢູ່ບໍ່? ຈົ່ມເມື່ອຍແລ້ວບາດນີ້ ອົດເອົາ ອົດເອົາ ຈ່ອຍ. ໂອ້ຍ ແມ່ນສາຍຟ້າ ຄືສາຍຟ້າແຫຼະ. ບໍ່ ຈະໄດ້ຮັບເງິນກໍພໍຢູ່ແຫຼະ. ແລ້ວງານໄດ້ຮັບເງິນກໍວ່າມັນແຮງຍາວແລ້ວແຫຼະ. ໂດຍ ບວກແລ້ວດິ ມື້ແລງນີ້ເຂົາເຈົ້າກໍມາຈ່າຍເງິນຄ່າໂບກແລ້ວນີ້ເນາະ. ທັງວ່າແລ້ວ ເທົ່າໃດກໍຄ່າໂບກຫາ ລືມເລີຍ. 17 ພັນ 10 ປາຍກະປາໃຫ້ເພິ່ນ 17,000 ບາດ. ແມ່ນ ມື້ແລງແກ້ວວ່າໄດ້ເງິນໂບກນີ້ກະ ຫ້ວຍ ມີແຮງສູ້ຕໍ່ແລ້ວນີ້ເນາະ. ແມ່ນ ເຫັນເງິນນີ້ກະຍິ້ມເປີ້ຍແລ້ວພີ່ນ້ອງເອີຍ. ບໍ່ວ່າແຕ່ໃຜດອກ ບໍ່ວ່າແຕ່ລາວ ຊາວເຮົາກໍຄືກັນ ແຮງຍາວເລີຍເນາະ. ຄັນວ່າເຫັນເງິນຕິ່ງເຂົ້າບັນຊີ ຄືວ່າໄດ້ເງິນນີ້ກໍ ຫ້ວຍ ແມ່ນ ຍິ້ມໝົດແລ້ວພີ່ນ້ອງເອີຍ. ທຸກມື້ນີ້ເຮັດຫຍັງກໍຕ້ອງໃຊ້ເງິນ ຕິແຕ່ອອກແຕ່ເຮືອນ ກ້າວຂາອອກແຕ່ເຮືອນໂລດ ປັບ ເງິນໂລດ. ຂ້ອຍຈົນເວົ້າກັບເມຍ ອົດກ່ອນ ອົດກ່ອນວ່າ ໄດ້ອີຫຍັງຄືກັນ ທົນ. ໂດຍ ແມ່ນບໍ່ຍອມເນາະ ອາຫານການກິນກໍທຸກເຈົ້າຊື້ມາກໍພໍໄດ້ກິນນຳແຫຼະ. ໂດຍ ໄປຊື້ມາ ເອົາໄປມາຈົບສະໜິດໜ້ອຍກໍຊື້ບໍ່ໄດ້ຄືກັນວ່າ ອົດກ່ອນ ກິນໄປ ເມື່ອຍຈັ່ງໄວ້ຊື້ເອົາ. ທີມງານມາກໍພໍໄດ້ກິນນຳເພິ່ນນັ້ນແຫຼະ ຊື້ມາ. ໂດຍ ຄືເຈົ້າບໍ່ແມ່ນຍອມດອກ ໄດ້ກິນນຳຫຼາຍເທື່ອແລ້ວແຫຼະ. ດີໃຈນຳ ມາສະໜັບສະໜູນເພື່ອນເພິ່ນ. ຂ້ອຍດີໃຈນຳບຸນທະວີ ເພິ່ນຊິບວດນີ້ກໍ ໂອ້ ບໍ່ທຳມະດາເດ້ຂ້ອຍ. ສາທຸນຳແຫຼະ ສາທຸນຳ. ຄັນວ່າຊິບວດອີ່ຫຼີ ເຮົາເລີຍຖາມຫຍອກເພິ່ນຊື່ວານນີ້ວ່າ ໂອ້ ຄືມັກໄປຫຼິ້ນແຕ່ວັດແທ້ວະ ແມ່ນຈັກບວດບໍ່ ເຮົາເລີຍຖາມເພິ່ນ. ເພິ່ນເລີຍວ່າ ຢາກບວດຢູ່ໃດ໋ ແລ້ວເພິ່ນວ່າຢາກບວດອີ່ຫຼີ ຄືວ່າເພິ່ນເວົ້າຫຼິ້ນ ຄັນບວດ ຢາກບວດມື້ແລງນີ້ໂລດຕິ. ໂອ້ ເຮືອນກ່ອນ ເຮືອນກ່ອນ ຢ່າງໜ້ອຍກໍພຸ້ນແຫຼະພີ່ນ້ອງເນາະ ແລ້ວເຮືອນແລ້ວຊານ. ແມ່ນ ເອົາ ມີຜູ້ຫຼັກຜູ້ໃຫຍ່. ບວດກໍບໍ່ແມ່ນວ່າຊິບວດຊຸ່ມສີ່ຊຸ່ມຫ້າເນາະ. ແມ່ນ ບໍ່ແມ່ນວ່າເຮັດ ວ່າໄປຖາມຄູບາອາຈານກ່ອນ ເພິ່ນຮັບບໍ່ ແນວນັ້ນໃດ໋. ຕ້ອງນາຍບອກນາຍບ້ານຮັບຮູ້ອີກແມ່ນບໍ່? ຮັບແລ້ວກໍບໍ່ເປັນຫຍັງ ນາຍບ້ານກໍຮັບຮູ້. ນາຍບ້ານຂ້ອຍກໍ ມີແຕ່ໄທ ພິລະວັດ ແລ້ວກໍແຈ້ງແລ້ວບາດນີ້. ໂດຍ. ທ້າວນັ້ນທ້າວນີ້ ຢາກບວດໄດ້ມື້ແລງນີ້ ແຜ່ເດີ ແລ້ວບາດນີ້ແມ່ນລະບາດ. ໂດຍ. ຈະລົງໄປບວດ. ຊິບວດສຸ່ມສີ່ສຸ່ມຫ້າກໍບໍ່ໄດ້ພີ່ນ້ອງເອີຍ ຄືເຫັນນັ້ນ ບາງເທື່ອຄົນນັ້ນຈັກມາແຕ່ໃສເນາະ ບໍ່ມີຕົວຕົນ ຢາກມາບວດຢູ່ວັດນັ້ນວັດນີ້ ພຸ້ນບໍ່ໄດ້ອີກພີ່ນ້ອງ ເພາະເຄີຍເຫັນຢູ່ໃດ ແມ່ນ ຢູທູບເບີເຮົານີ້ໄປຖ່າຍກໍເຄີຍມີຢູ່ພີ່ນ້ອງເນາະ ທີ່ວ່າຢາກບວດແຫຼະ ເພິ່ນກໍພິຈາລະນາຄືກັນ ຜູ້ເພິ່ນຊິເອົາບວດນະ ແມ່ນລະ ເພິ່ນຊິບວດໃຫ້ໂລດ. ແຕ່ວ່ານ້ອງເພິ່ນ ຄັນວ່າເພິ່ນມີຈິດໃຈບວດດີກະສາທຸນຳແຫຼະພີ່ນ້ອງເອີຍ. ບອກແລ້ວຄືບໍ່ສ້າງນີ້ແຫຼະ ເຮັດຕະກີ້ກະເບິດໄປເລີຍ ເຮັດງານ ພໍໄດ້ຫຼາຍ ເປັນເຮືອນເປັນຊານກະເອົາບໍ່ໄດ້ ບໍ່ທັນຢູ່ໄດ້ກິນ. ມາເບິ່ງນີ້ກະດີໃຈແລ້ວ ກໍບໍ່ດີບໍ່ຍາວນຳມາເຮັດງານກະບໍ່ໄດ້ໃຊ້ຈ່າຍ. ດຽວຖາມ ຕັ້ງແຕ່ເຈົ້າໄປເຮັດງານແບບນີ້ມານີ້ ໂຕໃດເຈົ້າແບບວ່າໄດ້ຫຼາຍສຸດ ແບບມັນພໍແບບມີເງິນເກັບເຫຼືອຫັ້ນນະ ເຈົ້າວ່າ? ຄັນໄດ້ຫຼາຍກໍໂດນໄດ້ເປັນ 3 4 5 ເດືອນພຸ້ນ ໄດ້ຫຼາຍຢູ່. ມາໄລ່ຄ່າຢູ່ຄ່າກິນຂະໜາດນີ້ກະກຸ້ມກະບໍ່ກຸ້ມກະ ເພາະວ່າເຮົາບໍ່ມີງານກະໄດ້ຢູ່ ໄດ້ ເຮົາກໍມີລາຍຈ່າຍ ໄດ້ເຮົາຈ່າຍໄປນຳ. ບໍ່ ແບບວ່າອັນໄປເຮັດງານແຕ່ລະບ່ອນຫັ້ນ ແບບວ່າພໍແບບເຫຼືອແບບແລ້ວງານແລ້ວຫຍັງແລ້ວ ພໍມີເງິນເຫຼືອຫັ້ນນະ ເຫຼືອຈາກ ບໍ່ມີດອກ ສູງສຸດບໍ່ເກີນ 5-6 ລ້ານ. ງານ 40 50 ລ້ານເດ້ ບາດນີ້ລູກນ້ອງເດ້ ເຈົ້າກິນເຈົ້າຢູ່ ເຂົາຢູ່ນຳເຈົ້າກໍລ້ຽງເຂົາ ຜູ້ຂັບເຂົ້າໄດ້ບາດນີ້ ຫຼາຍຢ່າງ. ຊ່ວງນັ້ນເມຍເຈັບເປັນອັນອື່ນແດ່ ປິ່ນປົວມີເມຍແດ່ ຄັນໄປເຮັດ ແມ່ນໆ ບໍ່ໄດ້ເຫຼືອ. ບໍ່ ແບບວ່າເພິ່ນໄປເຮັດອັນແບບວ່າເຮືອນອັນນັ້ນ ເຂົ້ານ້ຳກໍຊື້ກິນເອງເນາະ. ແມ່ນ. ແຕ່ວ່າເຮືອນສາຍຟ້ານີ້ກໍຄືຊິເຫຼືອຢູ່ເນາະ. ແມ່ນ ຄືຊິເຫຼືອຢູ່ ເພາະວ່າເພື່ອກະມັນຂາດເຂີນນິດໜ້ອຍ ເຮົາກໍເອົາມານຳຢູ່ ບໍ່ແມ່ນວ່າຊິບໍ່ເອົາມາ ມາກິນຢູ່. ໂດຍ. ແຕ່ວ່າເປັນຫຼັກກໍຢູ່ພີ້ແຫຼະ. ເອົາມາ ວ່າງ່າຍໆກໍຄືເຂົ້ານ້ຳບໍ່ສ້າງ ລາວກໍມາພີ້ ມາເຮັດເຮືອນສາຍຟ້ານີ້ ບໍ່ໄດ້ສູ້ຊື້ປານໃດວ່າຊັ້ນຊະ ຄືເຫັນຫັ້ນແຫຼະພີ່ນ້ອງເອີຍ. ບາງຄົນກໍແລກໆກັນ ຕັ້ງແຕ່ເຮັດແລກໆ ແຮງກັນຊ່ວງອັນສາຍຟ້າຊິດັງໆແດ່ວ່າຊັ້ນຊະພີ່ນ້ອງເອີຍເນາະ. ຊ່ວງນັ້ນກໍ ໂອ້ຍ ແມ່ນບໍ່ ຍັງບໍ່ໄດ້ ບໍ່ມີຕູ້ໄວ້ພຸ້ນແຫຼະ. ຍັງມາໃຫ້ ບາງຄົນກໍລາບຊອກລາບຊີ້ນ ນັ້ນ ປາຜອກປາເຜົາເນາະ. ແມ່ນ. ກິນນີ້ ໂອ້ຍ ພີ່ນ້ອງເອີຍ ຊ່ຳຈົນວ່າເຫຼືອ. ດີໄປນຳເພິ່ນແຫຼະ ເພິ່ນບໍ່ມາຢາກຄຸນພີ່ນ້ອງເນາະ. ກໍເຮັດໄປ ເຫັນຄ່ອຍໄປນີ້ແຫຼະ. ໂດຍ ແຖວນີ້ແລ້ວກໍ ລາວກໍຢາກເມືອຕໍ່ຫຼັງຄາລາວແດ່ເນາະ. ແມ່ນ ເຮັດໂຄງໄວ້. ໂອ້ ເງິນເຮັດເຮືອນສາຍຟ້ານີ້ບໍ່ແມ່ນຫຼາຍໝື່ນເຕີບແລ້ວບໍ່ ເພື່ອແລ້ວເບິດນີ້ເນາະ. ຫຼາຍໝື່ນຢູ່. ມັນຫາກເປັນສອງຈິດສອງໃຈເລີຍ. ຮະ? ເວົ້າບໍ່ໃສ່ເລີຍ ສອງຈິດສອງໃຈ. ແບບໃດ? ຄັນບໍ່ເພງກໍຊິເລືອກໃຜຫຼານະ. ຊິເອົາລົດຈັກຊິເຮັດເຮືອນ ຄິດຢູ່ ຊິແບ່ງ ກໍເບິ່ງ ໂອ້ ມັນຫຼາຍໃນກະທົບ ກໍເລີຍຕັດສິນໃຈວ່າຈຶ່ງກ່ອນ ຈຶ່ງໄປກ່ອນ ທີ່ໃດຈຳເປັນຕິ. ຈຶ່ງກ່ອນ ຕົວໃດຕົວຈຳເປັນ. ເພິ່ນ ຄັນວ່າລົດກະ ຍົດຍານພາຫະນະກະ ຖ້າບໍ່ຊື້ ບັດມັນລຳບາກແບບນີ້ແຫຼະນີ້. ບໍ່ມີຂີ່ຕິ. ບໍ່ມີຂີ່ໄປຫັ້ນໄປນີ້ລຳບາກ. ຄັນວ່າເຮືອນກະ ຄັນວ່າບໍ່ເຮັດກະບໍ່ມີຢູ່ຕິ. ແມ່ນ. ອັນໃດກໍຈຳເປັນເນາະ. ມັນໜ້ອຍຢູ່ແລ້ວ ຄັນມັນຫຼາຍນີ້ກໍທຸກ ມັນກໍສະບາຍດອກ. ຄັນສົມມຸດເຮົາຊື້ລົດເບິດພັດ ມາເຮັດເຮືອນ ຊິເອົາສັກໄປຕໍ່ອີກ. ພໍດີກະເທີນບໍ່? ຕະກອກຕະປູ ບັດນີ້ໝູ່ຄູ່ມາຫາເຮັດວຽກເຮັດງານຊ່ອຍ ວ່າພາກັນກິນສັງ ຢູ່ນຳກັນໄດ້. ກະເທີນຫາໝູ່ກະ ເຮົາກໍບໍ່ວ່າຊິບໍ່ມີແນວໃຫ້ໝູ່ ເປັນພາເຂົ້າກໍພໍແລ້ວ ຂ້ອຍກໍດີ. ໂດຍ. ມີຊື້ ມີຊື້ ເກືອ ເກືອ ປາແດກ ແປ້ງນົວ ພໍກັນກິນແລ້ວ ແຈ່ວຈຸ ຍັງບໍ່ໄດ້ຊື້. ພີ່ນ້ອງເນາະ ໃຊ້ສາຍຟ້າ ເບິ່ງ ເອີ້ນສາຍຟ້າກ່ອນແປັບໜຶ່ງ ພີ່ນ້ອງເນາະ. ເປັນໄດ ສາຍຟ້າກໍໄປວັດພຸ້ນ ພີ່ນ້ອງເອີຍ. ຍາເພິ່ນ ເມື່ອຍແລ້ວບໍ່? ຍັງບໍ່ໄດ້ເຕີມບໍ່ມື້ນີ້? ເຕີມແລ້ວ ຮະ? ພາກັນເຕີມພະລັງແລ້ວບໍ່? ພໍຊ່າງລາວເຕີມໄປໄດ້ເຊົ້ານີ້ເນາະ ບໍ່ແມ່ນ 300 ແລ້ວບໍ່ຈັກ ນະ ສະເພາະແລ້ວລາວຈັ່ງໃສ່ບໍ່ຢຸດບໍ່ຢັ້ງ. ມື້ນີ້ກໍ FC ງຽບໆເຫງົາໆແດ່ພີ່ນ້ອງເອີຍ. ເຫງົາໄດ້ໄງ ໄກ່ກະຊວງ. ນີ້ແຫຼະ ເປີດເພງສະບໍ່ ໃຫ້ພໍ່ຊ່າງເຕັ້ນເຫງົາຄືເຮົາກະເດຍ. ເພງກະຕາຍແລ້ວ ບໍ່ໄດ້ເປີດດຸ. ຕາຍແລ້ວ ເປີດບໍ່ໄດ້ແລ້ວ ຮຽບຮ້ອຍຕິ. ເຫງົາໄດ້ໄງ ໄກ່ກະຊວງ ວ່າປັດໄຊເອີຍ. ຖ້າເປັນຫ່ວງຜົວເຖົ້າຢ້ານເມື່ອຍ. ໂຢ ກະເຫງົາ ແຕ່ຈິງກະ ຫ້ວຍ ມັນກະເຄີຍເຮັດຢູ່ໄປ. ກໍຢູ່ ລົດມັນຊຸມໆໄປ. ຫ້ອງນີ້ປະມານຫ້າສອບລາວວ່າເນາະ. ລອບແລງໃຫ້ຈົບໄດ້ຫ້ອງ. ຮະ? ລອບແລງໃຫ້ຈົບໄດ້ຫ້ອງ. ແລ້ວບໍ່ ເອົາຂ້າງບໍ່ໄດ້ ເອົາຕົວທີ່ໄຫຼມາເລີຍ. ຊັ້ນມັນມັງແດ່ ສະບາຍ. ມື້ອື່ນມາເຮົາກໍໄດ້ວ່າໄດ້ ຊ້ຳອີກເນາະ. ເອີ ຊ້ຳ ແລ້ວ ກ່ອນພໍ່ນອນແລ້ວເລີຍ. ເທື່ອມື້ອື່ນເທພື້ນແລ້ວນີ້ ຫ້ວຍ ເກັບຕໍ່ໄປຈັກຊິແມ່ນຫຍັງແລ້ວພີ່ນ້ອງເນາະ. ໜ້າຈະ ໂດຍ ໜ້າຈະຕຽມເຄື່ອງຂອງຫຍັງບໍ່ຈັກ ເພາະວ່າມັນກໍໃກ້ເຂົ້າມາ ໃກ້ເຂົ້າມາເລີຍເດ້. ເກັບທີ່ຂ້າງນອກ ຂ້າງນອກແລ້ວແຕ່. ໂດຍ ອະນາໄມ ພວກອະນາໄມ ຜາແລ້ວເນາະ ກັບວົງກົບເຈົ້າຫັ້ນແຫຼະ ຕົວທີ່ເອົານ້ອງໆເພິ່ນທາແຫຼະ. ເອີ ຕົວໃດກໍໄດ້ອະນາໄມເບິດແລ້ວ. ແຕ່ເພິ່ນຊື້ກະດາດຊາຍມາ ຊື້ເຄື່ອງໃນມາ ຊື້ສະກອດມາຕິດໄວ້. ແລ້ວກໍທາສີ. ຢູ່ໂຮງຮຽນນັ້ນມີແຕ່ສີນັ້ນ ເມຍນີ້ໃຈເຢັນ ມີແຕ່ເພິ່ນເຮັດ. ເກັບສີເກັບຫຍັງ ມັນບໍ່ຍ່ອຍເດ້. ມັນເປື້ອນ ເພິ່ນລະເຂົາເຮັດ ເພິ່ນ ແຕ່ວ່າເຮັດສີໄດ້ ຄະແນນຕາມນັ້ນມັນກໍຕ້ອງເທແລ້ວ ຕ້ອງໄດ້ທາສີກ່ອນເນາະ. ແມ່ນ ມັນຈັ່ງບໍ່ເປື້ອນ. ຄະແນນວ່າເຮົາຕິດໂກໂລກ່ອນນີ້ກໍມັນຊິເປື້ອນອີກພີ່ນ້ອງເອີຍ. ຕ້ອງທາສີແລ້ວ ແລ້ວກໍຈັ່ງ ແລ້ວທາສີເບິດຈັ່ງຕິດໂກໂລ. ກະໂລນີ້ເປັນຂັ້ນຕອນສຸດທ້າຍວ່າຊັ້ນຊະ. ເອີ ຕິດແລ້ວເກັບສີບາດຈົບ. ໂດຍ ຕິດແລ້ວ ແລ້ວເກັບສີຕາມຂອບຕາມນັ້ນນີ້ອີກໜ້ອຍໜຶ່ງເນາະ. ແຕ່ວ່າປູນນີ້ບໍ່ພໍຢູ່ແລ້ວພີ່ນ້ອງ ປູນນີ້ ເພາະວ່າມັນຍັງເຫຼືອຢູ່ຫົກກະສອບພີ່ນ້ອງເອີຍ. ຫົກສອບ ເທພື້ນຫ້ອງ ສອງຫ້ອງນີ້ລາວກໍວ່າຕີໄປແລ້ວຫ້າສອບ ຫ້ອງນີ້ອີກສອງສອບເຄິ່ງ 10 ສອບເນາະ ສອງຫ້ອງນີ້ປະມານ ສີ່ຫ້ອງປະມານ 10 ສອບພີ່ນ້ອງເອີຍ. ເພາະວ່າເຫຼືອມາເຮົາຍັງມີກະໂລຢູ່ເດ້. ໂດຍ ສົມມຸດເຮົາຊື້ມາເຫຼືອແຕ່ເຮົາຍັງຂາຍກະໂລຢູ່. 10 ສອບ ບັດນີ້ຕ້ອງໄດ້ສັ່ງເພີ່ມອີກ. ກະໂລນີ້ກໍຫຼາຍເຕີບບໍ່? ວ່ານີ້ຫົວໜ້າເພິ່ນ ບໍລິວ່າ ມັນຊິມີງົບຊື້ກະໂລເບິດຕິ ທາງເວົ້ານີ້ຄືຊິຂຶ້ນຕາມແຜນເພິ່ນ ຄືຊິໄດ້ປູເບິດ. ເອີ ເນີ້ຍ ຊິປ່ຽນກະໂລນ້ອງໆ ໂຕນີ້ວ່າຈະໃສ່ຫ້ອງນ້ຳ ຫຼືຊິເຂົ້າທາງເຂົ້າ ມີຕັງເບິດນະ. ໂອ້ ບາງເທື່ອກະໂລເບົານິວນີ້ ບາງເທື່ອຈະໃສ່ຫ້ອງ ປ່ຽນ ເພິ່ນຊິຊື້ປ່ຽນ. ອໍ ແຕ່ວ່າງາມຢູ່ທີ່ແບບວ່ານ້ອງໆເພິ່ນຢ້ານອະນາໄມຂີ້ຝຸ່ນຂີ້ດິນຍາກບໍ່ ຄືໃດເພິ່ນສຶກສາຢູ່. ມັນເປັນກະໂລຫຍາບບໍ່? ແມ່ນ ແຕ່ວ່າບາງເທື່ອເພິ່ນບໍ່ໄດ້ລົງຄລິບບໍ່ ຫຼືວ່າເພິ່ນບໍ່ລົງກັບໝູ່ເພິ່ນ. ເພິ່ນປຶກສາລົງກະຫຼິ້ນກັບຂ້ອຍຫັ້ນນະ ກັບຊ່າງ. ໂດຍ ໂດຍ ແຕ່ວ່າງາມເຖິງງາມແລ້ວເພິ່ນວ່າ. ກໍຍັງເວົ້າບໍ່ໄດ້ວ່າຊັ້ນຊະ ພີ່ນ້ອງເອີຍ ກໍຖ້າຕິດຕາມເບິ່ງທາງ ນີ້ກໍເພິ່ນຊື້ ແຕ່ເພິ່ນເວົ້າວ່າຕິດແອວນີ້ບາງເທື່ອຊິສອງແຜ່ນພຸ້ນໃດ໋. ໂອ້ ຕິດແອວ ຂຶ້ນ ເວົ້າຂຶ້ນຜາເນາະ 40 ເອີ ຂຶ້ນມາພີ້ ຂຶ້ນຜາ 40 ກໍຫ້ວຍ 80 ເດ້ ພໍຢູ່ເວີຍ. ຄັນວ່າຂຶ້ນຜາອີກນີ້ຊິຍາກອີກເນາະ. ໂອ້ ໂຕນີ້ນີ້ກໍຍາກຢູ່ໃດ໋ພີ່ນ້ອງ ຂຶ້ນຜານີ້ກໍ. ໂອ້ ລົມຫຼິ້ນຫົວກັບໄມລີເນາະ ເພິ່ນວ່າບາງເທື່ອໜ້າຈະໄດ້ປ່ຽນແຜນໜ້ອຍໜຶ່ງພີ່ນ້ອງເອີຍ ເລື່ອງກະຫຼອກກະໂຫຼນີ້. ເບິ່ງງົບກ່ອນ ມັນມີຊື້ບານເດ້. ຊື້ບານເພື່ອບານຜອກບານພັບ ບາດນີ້ສີໂຕນັ້ນໂຕນີ້ໂຕໃດບໍ່ພໍ. ໂດຍ ງົບສີນີ້ເບົານິວຍັງມີງົບມີຫຍັງບໍ່ ຫຼືແນວໃດ ເພິ່ນກະຖາມຢູ່ວ່າ ສີນີ້ລະບົບໃດນະ ວ່າຄັນວ່າມັນພໍເປັນໄປໄດ້ກະ ເພິ່ນກະຊິຊື້ໃໝ່ໃສ່ເລີຍບໍ່ ຫຼືແນວໃດ. ກະຍັງນັ້ນຢູ່ຄ່າວໆຢູ່ນະ. ໂອເຄ ໂອເຄ ເພາະວ່າເຮົາ ຍັງບໍ່ທັນໄດ້ເທທຸກມື້ຫຍັງເລີຍ. ຖ້າລຸ້ນເບິ່ງຊະໂຕນັ້ນເນາະ ຖ້າຕິດຕາມເບິ່ງ ຖ້າອ້າຍເພິ່ນມາແຈ້ງພຸ້ນແຫຼະພີ່ນ້ອງເອີຍ. ແມ່ນໆ ຢ້ານ ອັນນີ້ກໍເວົ້າຄ່າວໆຊື່ໆເນາະ ເວົ້າໃຫ້ຟັງຄ່າວໆຊື່ໆພີ່ນ້ອງເອີຍ. ແຕ່ວ່າກໍຖ້າເບິ່ງ ຕົວຈິງ ຕົວຈິງ ເທພື້ນແລ້ວ ເຂົ້າບານແລ້ວ ເຫຼືອຈາກເງິນເຂົ້າບານວ່າງົບທາງອ້າຍເພິ່ນຊິເຫຼືອສ່ຳໃດ ແລ້ວກໍຈັກຊິພໍຊື້ກະໂຫຼຕິດເບິດບໍ່ເນາະ. ແມ່ນ ຄັນວ່າໄດ້ຕິດເບິດນຳເບິດເຮືອນນີ້ກໍສາທຸແຫຼະພີ່ນ້ອງເອີຍ. ຖືວ່າ ແຫຼະ ບຸນດີແຫຼະ. ແມ່ນ ຖ້າເບິ່ງ ຖ້າເບິ່ງພີ່ນ້ອງເອີຍ ກໍບໍ່ພາເວົ້າໄປກ່ອນຊະ. ເອົາຕາມຂັ້ນຕາມຕອນ. ສຽງໄປຊັ້ນ ຢູ່ກັນສາມຄົນພີ່ນ້ອງ ຕອນນີ້ກະເນາະ ເມຍພໍ່ຊ່າງ ນ້ອງພັດໄຊ ເພາະວ່າທາງທີມງານກະຢ້ານມີຄົນມາແລ້ວແຫຼະ ເບິ່ງຊົງນີ້ ທ່ຽງແລ້ວ ຈັກແລ້ວບ່າວບີ້ບໍ່ ເພິ່ນບໍ່ຄາວຽກ ບ່າວບີ້ນີ້ກະວຽກຫຼາຍພີ່ນ້ອງເອີຍ ບໍ່ຈັກຢາກເຮັດຢູທູບ ບໍ່ຈັກຢາກເຮັດອີຫຍັງ ຢາງພາລາ ບໍ່ຈັກຢາກເຮັດອີຫຍັງອັນນັ້ນນີ້ ເຮັດຂອງແກ້ວເນາະ. ເພິ່ນຄົນງານຫຼາຍພີ່ນ້ອງເອີຍ ບໍ່ຄືນ້ອງພັດໄຊເດ້ ບໍ່ມີວຽກ ຄັນວ່າເຮັດໂຕໃດລະເຮັດໂຕນັ້ນໂລດ. ບໍ່ຊ່າງຄືກັນເລີຍ ບໍ່ໄດ້ເຮັດງານເດ້ ໂດຍ ງານເລີຍ. ແມ່ນ ຄັນວ່າເຮັດຢູທູບກໍຕັ້ງໃຈເຮັດຢູທູບໂລດພີ່ນ້ອງເອີຍ ຄັນວ່າຊິເລີກກໍເລີກ ຄືຊ່ວງໜຶ່ງກໍເລີກໄປ ກະມັນໄປບໍ່ໄດ້ພີ່ນ້ອງເນາະ ມັນບໍ່ແມ່ນທາງຂອງເຮົາ ຄືກັບມາທາງນີ້ຄືເກົ່າ. ກ່ອນນີ້ແຫຼະ ຊິໃຫ້ໄປປູກຜັກປູກຫຍ້າຂາຍ ມັນບໍ່ເພື່ອຊິໃຫຍ່ ບາດນີ້ໃຫຍ່ມາຕຽມຂາຍແລ້ວ ຫົວດີຢູ່ ປະສົບວ່າເຮົາບໍ່ຢູ່ຫັ້ນນະ ຕົວຢ່າງຜູ້ເມຍທ່ານຜູ້ນີ້ ງົວຄວາຍກິນເບິດສະບັດ ເບິດກຳລັງໃຈຕົວນັ້ນ ໂອ້ໂຫ ລົງທຶນ ແມ່ນ ເພື່ອຊິໄດ້ຂາຍ ສົມມຸດລົງລ້ານໜຶ່ງ ບໍ່ໄດ້ແທ້ໃຫ້ໄດ້ຖ້າກຳໄລກໍລ້ານໜຶ່ງເນາະ. ໂດຍ ຍັງໄຄຢູ່ເດ້ ປັດໃຊ້ 2-3 ເດືອນ ບໍ່ມີເງິນຮອດ 4-5 ແສນ ກິນຢູ່ແຕ່ລະມື້ ມັນບໍ່ແມ່ນອາຊີບເຮົາ. ແມ່ນ ບໍ່ແມ່ນທາງຂອງເຮົາ ທຸກຄົນມັນກໍ ແມ່ນ ເວົ້າງ່າຍໆ ທຸກຄົນມັນກໍມີງານໃຜງານມັນທີ່ວ່າເຮົາຖະໜັດຫັ້ນນະເນາະ. ບາງຄົນກໍຖະໜັດປາກຖະໜັດເວົ້າ ພີ່ນ້ອງເອີຍ ບາງຄົນກໍຖະໜັດດ້ານການກໍ່ສ້າງນັ້ນນີ້ ຫຼາຍຢ່າງຫຼາຍແນວ ຖະໜັດຄົນລະແບບ ພີ່ນ້ອງເນາະ. ຄົນເຮົາມັນບໍ່ຄືກັນເດ້ເນາະ. ເອົາຊະພີ່ນ້ອງເອີຍເນາະ ກໍຖືວ່າລ່າສຸດອີກ ມື້ນີ້ກໍເລີ່ມປັບດິນຕຽມເທພື້ນເນາະ ພີ່ນ້ອງເນາະ ກໍຖ້າຕິດຕາມເບິ່ງຊົມຕອນຕໍ່ໄປເນາະ. ດຽວເພິ່ນເອົານັ້ນນີ້ເຂົ້າ ກໍດຽວຊ່ອຍເພິ່ນ ພີ່ນ້ອງເອີຍເນາະ. ພວກເຮົາກໍສອງຄົນ ມີແຕ່ວ່າບໍ່ຊ່າງເພິ່ນວ່າມີການປ່ຽນແປງໜ້ອຍໜຶ່ງ ກະຍັງບໍ່ຮູ້ພີ່ນ້ອງເນາະ ກະເວົ້າໄປກ່ອນຫຼາຍກໍບໍ່ໄດ້ພີ່ນ້ອງເອີຍ. ມີແຕ່ວ່າຖ້າຕິດຕາມເບິ່ງຊົມນຳກັນຕອນຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ ເຮັງໆ ລວຍໆ ປັງໆ. ລຳລາໄປກ່ອນພີ່ນ້ອງເອີຍ ຂໍກ່າວຄຳວ່າ ສະບາຍດີ ສະບາຍດີ.